ໂດຍ ເພາະມື້ຄືນນີ້ເກືອບເຮົາຕາຍ. ຫຶ? ມື້ຄືນນີ້ເຮົາຈະຊິຕາຍ. ປາ ປານນັ້ນພຸ້ນ. ໂດຍ. ຄືວ່າໜັກແທ້ ໆ. ເຮີໜັກແລ້ວນາງ 100 ດອກ. ຮະ? 100 ດອກ. ປາ ອື້ຫື. ສະບາຍດີ ສະຫວັດດີພີ່ນ້ອງເນາະ. ມື້ນີ້ກໍໄດ້ມາຫາບ່າວພວງອີກຄືເກົ່າເນາະ. ມາຫາເພິ່ນ ເພິ່ນຊິຢູ່ເຮືອນບໍ່ເນາະ? ອ້າວ ເຮັດຫຍັງເດ້ນີ້ເນາະ? ຢູ່ເຮືອນບໍ່ເນາະ? ໂອ້ ຫັ້ນເດ້ ເພິ່ນນັ່ງຫຼິ້ນຢູ່ເນາະ. ເຮັດອີສັງຫັ້ນ? ກິນເຂົ້າບໍ່? ເຮົາກິນຖົ່ວດິນນະ. ກິນຖົ່ວດິນ. ໂດຍ. ໂອ້ ໄດ້ຖົ່ວດິນມາແຕ່ໃສເລີຍ? ເຮີມາແຕ່ສວນເຮົານີ້ແຫຼະນະ. ອໍ ສະບາຍດີ ມາສຳພາດອີກເດ້ນີ້. ເອົາມາສຳພາດບໍ່ນະ? ເອີ. ເອີ ສະບາຍດີເດີ. ກິນຖົ່ວດິນບໍ່? ສະບາຍດີຕິນາງ. ພຸ້ນເມຍ ໂອ້ ຢູ່ກັບເມຍນຳມື້ນີ້ເນາະ. ໂດຍ. ເມຍບໍ່ທັນອອກໄຮ່ບໍ່? ເຮີບໍ່ທັນອອກດອກ. ເອີ ແຕ່ລະເທື່ອມາຫັ້ນມີແຕ່ເມຍອອກໄຮ່ເນາະ. ໂດຍ. ດຽວນີ້ຢູ່ກັບເມຍເພິ່ນເດ້ ບໍ່ໄດ້ອອກບໍ່ເລີຍເມຍເຈົ້າຫະ? ເຮີບໍ່ທັນອອກດອກ ອອກ. ອອກບໍ່? ເອີ ໂດຍ. ອອກໄປຫຍັງເລີຍ? ອອກໄປຫຍັງເລີຍ? ອອກເສຍຫຍ້າ. ເສຍຫຍ້າ. ໂດຍ. ເສຍຫຍ້າຫຍັງ? ຫຍ້າສວນ ຫຍ້າສວນ ມັນນີ້ແຫຼະ. ຫຍ້າສວນມັນ. ໂດຍ. ໂອ້ ທັນແລ້ວບໍ່? ຫຍ້າສວນມັນເຈົ້າເອງບໍ່? ໂດຍ. ສວນມັນຂ້ອຍເອງນີ້ແຫຼະ. ເຈົ້າບໍ່ໄດ້ອອກໄປເສຍບໍ່? ເຮີບໍ່ນາ ເຮົາໄປຮັບຈ້າງ. ຮັບຈ້າງ? ໂດຍ. ເກັບກາເຟບໍ່? ໂດຍ. ຮັບຈ້າງເກັບກາເຟເຮົາ. ໄດ້ມາແຕ່ໃສລະຖົ່ວດິນຫະ? ເຮົາຖົ່ວດິນບໍ່ນະ? ເອີ. ເຮົາຖົ່ວດິນເຮົາເອົາມາແຕ່ໄຮ່ເຮົາພຸ້ນແຫຼະ. ເອົາມາແຕ່ໄຮ່ເຈົ້າ? ໂດຍ. ຫຼາຍບໍ່ເລີຍ? ເຮີບໍ່ນາ ໜ້ອຍດຽວ. ປູກໄວ້ຂາຍບໍ່? ບໍ່ດອກ ເອົາໄວ້ແນວ. ເອົາໄວ້ແນວ. ໂດຍ. ເອົາໄວ້ແນວເນາະ. ບ້ານຈະມີບໍ່ນາງຖົ່ວດິນນີ້ນະ? ບໍ່ມີນະ. ເຮີບໍ່ມີເນາະ. ໂດຍ. ເຮີມື້ໜ້າກໍມາເອົານະ. ເອົານຳເຈົ້າບໍ່? ໂດຍ. ຊິໃຫ້ບໍ່ເລີຍ? ເຮີໃຫ້ແຫຼະ ຄັນຢາກໄດ້. ໃຫ້ກໍເອົາແຫຼະ ຈັກສອບແລ້ວຊິໃຫ້? ເຮີ ຈະຢາກໄດ້ຈັກສອບນະ? ໃຫ້ເທົ່າໃດກໍເອົາແຫຼະຂ້ອຍ. ໂດຍ. ເອົາກໍເອົານະ ສອບໜຶ່ງນະນາງເນາະ. ສອບໜຶ່ງບໍ່? ໂດຍ. ເອີ ສອບໜຶ່ງກໍໄດ້ນະ. ໂດຍ. ເປັນຫຍັງລະ ຄືວ່າຕາລູບຕາໂກນແຫຼະ? ເຮີ ເຈົ້າເຫັນນະນາງເນາະ? ເຫັນແຫຼະ ໃສ່ແວ່ນໃສ່. ຄັນເຈົ້າໃສ່ແວ່ນມືດຫັ້ນບໍ່ເຫັນ. ເປັນຫຍັງແຫຼະ? ນອນເດິກບໍ່? ເຮີບໍ່ໄດ້ນອນຄືນນີ້. ບໍ່ໄດ້ນອນ? ໂດຍ. ບໍ່ໄດ້ນອນອີກເລີຍ? ໂດຍ. ເຮີ ອີນາງມັນຄຸມເຮົາ. ຮະ? ອີນາງມັນຄຸມເຮົາ. ນາງຄຸມເຈົ້າ? ໂດຍ. ຄຸມແນວໃດແຫຼະ? ເຮີ ມັນເວົ້າໃຫ້ນອນ. ອໍ ບໍ່ໃຫ້ນອນຄືເກົ່າເນາະ. ໂດຍ. ເພິ່ນ ສອດແຈ້ງເດີ ບໍ່ໄດ້ນອນ. ສອດແຈ້ງ. ໂດຍ. ປ້າ ບໍ່ວ່າຕິ ຈັດອີກຫະ. ແມ່ນບໍ່? ໂດຍ. ພຸ້ນຈົນຕາລູບຕາໂກນອີກແລ້ວ. ເຮີຕາລູບບໍ່ນະ? ແຮ່ງລູບກວ່າເກົ່າເດ້ຫະ. ໂດຍ. ໄປເຮັດທ່າໃດແຫຼະ ຈົນວ່າລູບແທ້ໆ. ເຮັດທ່າກົບ. ຮະ? ທ່າກົບ. ໂອ້ ອໍ ພຸ້ນທ່າກົບ. ໂອ້ຍ ຕາຍຄັກໆແລ້ວບັດນີ້ເນາະ. ໂດຍ. ເຮີ ເຮົາບໍ່ຢາກເຮັດປານໃດແລ້ວ ເຮົາເມື່ອຍ. ອີນາງມັນຄຸມເຮົາ. ໂດຍ. ເຈົ້າບໍ່ຢາກເຮັດປານໃດບໍ່ຫະ? ໂດຍ. ຂະໜາດບໍ່ຢາກເຮັດແລ້ວເນາະ. ໂດຍ. ມັນວ່າຂອງຂາດແຮງ ມັນວ່າ. ຂາດດົນບໍ່? ເອີ ຂອງຂາດດົນ ມັນວ່າ. ເອີ FC ກໍຖາມຫາເມຍເຈົ້າເດ້ຫະ. ເມຍເຈົ້າໄປໃສວະ ຄືວ່າ ເມືອບ້ານ ບໍ່ເຫັນດົນລະວ່າ. ກ່ຽວເຂົ້າໃສ່ນາງ ເອີ ຂ້ອຍໃສ່ແມ່ເນາະ. ກ່ຽວເຂົ້າໃສ່ແມ່. ແລ້ວລະບໍ່ກ່ຽວເຂົ້າຫັ້ນນາງ? ເຮີ ແລ້ວລະບໍ່ນາງ? ແລ້ວແລ້ວ. ເຮີ ແລ້ວແລ້ວ. ແລ້ວແລ້ວເນາະ. ໂອ້ ໂດຍ ໄດ້ຖ່າຍກັບຜົວເພິ່ນເດ້ພີ່ນ້ອງ. ໂດຍ ມາເທື່ອໃດກໍບໍ່ເຫັນເມຍເພິ່ນເນາະ. ເມຍເພິ່ນ ໂດຍ ໄປກ່ຽວເຂົ້າຊ່ອຍແມ່ເພິ່ນ. ມາເທື່ອໃດກໍຖ່າຍແຕ່ເຈົ້າເນາະ. ໂດຍ. ແຕ່ວ່າຍາມໃດກໍເມຍອອກໄຮ່ບໍ່ທັນເນາະ. ໂດຍ. ອອກແຕ່ເດິກແລ້ວເມຍເຈົ້າ. ເຮີ ມື້ນີ້ບໍ່ໄດ້ອອກດອກມື້ນີ້. ບໍ່ໄດ້ອອກບໍ່ມື້ນີ້? ເຮີ ອອກກໍຊ່ວຍໆພຸ້ນແຫຼະ. ອັນນັ້ນເນາະ. ວ່າທີ່ຊິຊ້ຳເຊົາຈັດອີກ ຄ່ອຍເມືອນີ້. ເຮີ ບໍ່ດອກ. ບໍ່. ໂດຍ. ເຈົ້າເອງບໍ່ອອກຊ່ວຍ. ເຮີ ມື້ຄືນນີ້ເກືອບເຮົາຕາຍ. ຫຶ? ມື້ຄືນນີ້ເຮົາຈະຊິຕາຍ. ປາ ປານນັ້ນພຸ້ນ. ໂດຍ. ຄືວ່າໜັກແທ້ໆ. ເຮີໜັກແລ້ວນາງ 100 ດອກ. ຮະ? 100 ດອກ. ປາ ອື້ຫື ກວ່າແຕ່ລະເທື່ອໄດ້ຫັ້ນເນາະ. ໂດຍ. 100 ດອກພຸ້ນບໍ? ໂດຍ ເຮົາຈົນບໍ່ໄດ້ນອນ. ປາ ນາງຄຸມເຮົາ. ບໍ່ວ່າຕິ ມີແຕ່ເຈົ້ານີ້ຫຼາຍດອກ ເບິດໝູ່ບ້ານນີ້. ເຮີ ບໍ່ຈັກແລ. ຄືວ່າຫຼາຍແທ້ໆ. ເຮີ ເຮົາກໍບໍ່ຢາກເຮັດດອກ ຫຼາຍດອກ. ເປັນຫຍັງແຫຼະ? ເຮີ ບໍ່ໄຫວດອກ. ອີນາງມັນຄຸມເຮົາ. ຄຸມແລ້ວເຮັດເລີຍເນາະ. ໂດຍ ຈຳເປັນແລ້ວ. ຈຳເປັນແລ້ວເນາະ. ໂດຍ. ເມຍພັດຂາດດົນບໍ່ຈັກດາເນາະ. ເຮີ ມັນເມືອດົນ. ເມືອດົນ. ເມຍເຈົ້າບໍ່ໄດ້ມານອນຢູ່ນີ້ບໍ່? ເຮີ ກໍມາຢູ່ນີ້ແຫຼະ. ໂອ້ ຫັກເມື່ອຍບໍ່? ໂດຍ. ເຮີ ເຮົາກໍເມື່ອຍແລ້ວເຮົາ. ເມື່ອຍຄືກັນ. ໂດຍ. ເຮັດແນວໃດເນາະ ແນວເມຍຢາກເນາະ. ໂດຍ. ກໍຈັດໃຫ້ໄດ້ເນາະເຈົ້າເນາະ. ໂດຍ. ມັນບໍ່ທັນນອນຊ້ຳລະ ແຕ່ຫົວຄ່ຳ. ບູ ເຮົາກໍ ເຮົາອາບນ້ຳແລ້ວເຮົາວ່າຊິນອນ ມັນເວົ້າແຕບໆ ມັນເວົ້າ ເຮີ ຢ່າຫົວຕິນະ. ມັນເວົ້າຖືກໃຈແລ້ວຫົວໂລດ. ບໍ່? ໂດຍ. ໂອ້ ເວົ້າຖືກໃຈແລ້ວຫົວໂລດເນາະ ເມຍເຈົ້າເນາະ. ໂດຍ. ຂະໜາດວ່າຢາກຈັດແທ້ເນາະ ປຸ້ນ ໂດຍ ຮອດ 100 ດອກເນາະ. ໂອ້ ກວ່າແຕ່ລະເທື່ອໄດ້ຫັ້ນ ຕາກໍເບິ່ງຕິ. ເຮີ ຕາຫຼຸບເນາະນາງເນາະ. ຖອດເອົາເບິ່ງແວ່ນຫັ້ນ. ບໍ່ຖອດໜ້າ ເຮົາອາຍໝູ່ໜ້າ. ໂອ້ ເຖິງຂັ້ນນີ້ລະບໍ່ອາຍດອກ ເບິ່ງຕິຕາຫັ້ນ ເບິ່ງຫັ້ນ. ເຮີ ອີນາງນາ ເວົ້າບໍ່ເຮັດບໍ່ເຮັດ. ເພິ່ນນີ້ຈັດເລີຍ ຈັດເລີຍ. ເອົາກໍເອົາເນາະນາງເນາະ. ໂຕ ປາ ປຸ້ນ. ເຮີ ຕາຫຼຸບນະ. ໂອ້ ຕາຫຼຸບຄັກເນາະ. ຊັ້ນວ່າພຸ້ນ. ເຮີ ຢ່າເວົ້າໃຫ້ໝູ່ຟັງເດີນາງເດີ. ຮະ? ຢ່າເວົ້າໃຫ້ໝູ່ຟັງເລີຍເດີ. ບໍ່ເວົ້າດອກ ແຕ່ເຂົາກໍຊິເຫັນຢູ່ທາງໃນກ້ອງນີ້. ເຮົາຕ້ອງເອົາລົງຢູທູບຫັ້ນນະ. ຮະ? ເອົາລົງຢູທູບ. ຂ້ອຍມາສຳພາດເຈົ້າແຕ່ລະເທື່ອ ຂ້ອຍກໍເອົາລົງ. ເຮີ ເຮົາກໍອາຍໝູ່ແລ້ວດຽວນີ້. ເຮີ ເອົາລົງເລີຍປະນະ. ໃຫ້ເອົາລົງເລີຍແຫຼະ ບໍ່ເປັນຫຍັງດອກ. ເຮີ ເຮົາກໍອາຍໝູ່ແລ້ວດຽວນີ້. ໂອ້ ຊິອາຍອີ່ສັງເດ ທຳມະດາແຫຼະ ເລື່ອງນີ້. ໂດຍ. ໄດ້ຫຍັງລະກິນ ກິນລະບໍ່ເຂົ້າ? ເຮີ ທັນກິນ. ທັນກິນ. ໂດຍ. ໄດ້ຫຍັງລະຊິກິນຫະ? ເຮີ ວ່າຊິຕຳຖົ່ວ. ຫຶ? ຕຳໝາກຖົ່ວ. ຕຳໝາກຖົ່ວ. ໂດຍ. ໄດ້ມາແຕ່ໃສແຫຼະ? ເຮີ ອີນາງໄປຊື້. ໂອ້ ອີນາງໄປຊື້. ໂດຍ. ໂອ້ ມີ ຊື້ຢູ່ຕະຫຼາດນັດເຮົາເດ້ນະ. ມີຕະຫຼາດນັດບໍ່? ໂດຍ. ຄືນນີ້ຫັ້ນບໍ່? ໂດຍ. ສະເພາະດອກ ຂ້ອຍໄປຂ້ອຍຈັ່ງເຫັນນະ ບໍ່ຮູ້ວ່າຕະຫຼາດນັດ. ເຮີ ເຈົ້າຊິກິນບໍ່ນາງ ຕຳໝາກຖົ່ວ? ຮະ? ເຈົ້າຊິກິນນຳບໍ່? ບໍ່ ຂ້ອຍກິນມາແລ້ວ. ໂດຍ. ຢູ່ເຮືອນໄດ້ມື້ນີ້ເນາະ. ເຮີ ຈັກໜ້ອຍກໍອອກໄຮ່ແລ້ວນະ. ຈັກໜ້ອຍກໍອອກໄຮ່. ໂດຍ. ອອກໄປສັງເສຍຫຍ້າມັນເນາະ. ເຮີ ໃຫ້ນາງເສຍຫຍ້າ. ຊິແລ້ວລະບໍ່? ຊິແລ້ວລະບໍ່ນະ? ເຮີ ຍັງໜ້ອຍໜຶ່ງບໍ່? ຍັງໜ້ອຍໜຶ່ງ. ອໍ ໂດຍ. ໜ້ອຍໜຶ່ງກໍຊິແລ້ວເນາະ. ຮອດເຂົາລົກແລ້ວບໍ່ນີ້? ເຂົາລົກແລ້ວບໍ່ລະດູນີ້? ເຮີ ຜູ້ລົກກໍລົກແລ້ວນາງເອີຍ. ຈະປູກເດືອນໃດລະເຈົ້າ? ປະມານເດືອນ 6. ໂອ້ ເດືອນ 6 ປູກ. ໂດຍ. ທັນໃຫຍ່ແລ້ວເນາະ ໃຫຍ່ແລ້ວບໍ່? ເຮີ ບໍ່ໃຫຍ່ນາ. ທັນ ສ່ຳແຂນ. ບໍ່ ສ່ຳແຂນກໍພໍລົກແລ້ວນະຫະ. ເຮີ ບໍ່ພໍດອກ ຢາກໄດ້ສ່ຳນີ້. ບໍ່ແມ່ນມັນ 2 ປີ 3 ປີບໍ່ ສ່ຳນັ້ນຫະ. ເຮີ ປະໃຫ້ມັນໃຫຍ່ກ່ອນນະ. ປະໃຫ້ໃຫຍ່ກ່ອນເນາະ. ໂດຍ ປະລາຄາຂຶ້ນກ່ອນນະ. ເທົ່າໃດລາຄາ? ເຮີ 900. ໂອ້ ຊິພໍກິນຢູ່ບໍ່ເນາະ? ເຮີ ບໍ່ຈັກແລ້ວ. ບໍ່ພໍດອກເຮົາ. ຕາຍເນາະ ເສດຖະກິດໃນນີ້ເນາະ. ໂອ້ ໄກ່ນີ້ຫາກິນບໍ່? ໂອ້ ປູໄກ່ຫຼາຍເນາະ. ໂອ້ ໄກ່ຫຼາຍເດ້ຫາເຈົ້າ. ໂອ້ ໄລ່ໄກ່. ເຮີ ອີນາງມັນກໍບໍ່ມ່ວນ. ໃຜ? ລູກເຮົາ. ໂອ້ ລູກເຈົ້າ ລູກເຈົ້າຜູ້ໜຶ່ງຫັ້ນຢູ່ນຳແມ່ ຢູ່ນຳແມ່ເຖົ້າເລີຍບໍ່? ຢູ່ນຳເຖົ້າເລີຍ. ບັດນີ້ມາເລີຍເນາະ. ໂດຍ. ຄຽດເນາະ. ບໍ່ມ່ວນ 2-3 ມື້ແລ້ວ. ບໍ່? ໂດຍ ເປັນໄຂ້ເປັນຫວັດ. ອໍ ອາກາດມັນປ່ຽນເນາະ. ໂດຍ ເຮົາບໍ່ມີເງິນນະ. ບໍ່ໄດ້ຊື້ບໍ່ຢາກິນເລີຍ. ເຮີ ບໍ່ໄດ້ຊື້. ບໍ່ມີເງິນ. ບໍ່ມີເງິນ. ໂດຍ. ບໍ່ມີຢາຊື້ ບໍ່ມີເງິນຊື້ຢາ. ໂດຍ. ບໍ່ໄດ້ຊື້ເນາະ. ມື້ນີ້ວ່າຊິໄປຮັບຈ້າງອີກ ພໍໄດ້ເງິນຊື້ຢາໃຫ້ນະ. ຮັບຈ້າງອີ່ສັງລະ ເກັບກາເຟບໍ່? ໂດຍ ເກັບກາເຟ. ຄັນບໍ່ຮັບຈ້າງ ຄັນບໍ່ຈ້າງເສຍຫຍ້າ ເສຍຫຍ້າ ຄັນບໍ່ຈ້າງຕັດຫຍ້າ ຕັດຫຍ້ານັ້ນ. ເບິດແລ້ວບໍ່ເງິນມື້ນັ້ນຫະ? ເຮີ ເບິດແລ້ວ. ເທົ່າໃດນະຈະໄດ້? ເຮີ ໄດ້ແສນປາຍ. ໄດ້ແສນປາຍ. ໂດຍ. ເບິດແລ້ວເນາະ. ລູກກໍບໍ່ມ່ວນເນາະພີ່ນ້ອງ. ເຮີ ເຈົ້າໄລ່ເບິ່ງນາງ ໂລ 3000 ບໍ່ຈ້າ. ຫຶ? ເຮົາໄດ້ 100 ໂລ ໃຫ້ແສນປາຍ. ບໍ່ ໃຫ້ ບໍ່ແມ່ນ 300,000 ໄປເລີຍ. ເຮົາບໍ່ຈັກແລ້ວ ເຮົາບໍ່ຈັກ. ເອີ ເອົາເລີຍ. ເອີ ເອົາເລີຍ. ເອີ ເຂົາໄລ່ບໍ່ຖືກໃຫ້ເນາະ. ເຮົາບໍ່ຖືກບໍ່ນະ. ເອີ ບໍ່ຖືກແລ້ວ ໃຫ້ແສນປາຍ ແສນເທົ່າໃດເລີຍ? 150,000. ໃຫ້ 150,000 ກໍໄດ້ 50 ໂລແລ້ວຫະ ບໍ່ແມ່ນບໍ່? ເອີ ບໍ່ ຈະໄດ້ 50 ໂລ ຫຼືວ່າຈະໄດ້ 100 ໂລ? ເອີ ໄດ້ 100 ໂລ. ໃຫ້ເຂົາໄລ່ບໍ່ຖືກເນາະ. ເອີ ເອີ ເຂົາໂກງເຈົ້າ. ເຮີ ມາໂກງເຮົານະ. ເອີ ໂອ້ ແຮ່ງທຸກແຮ່ງຊ້ຳເນາະ. ໂດຍ. ເຮີ ໂລ 3000 ນະນາງເນາະ. ໂລ 3000 10 ໂລ 30 ນະນາງເນາະ. 100 ໂລ 300,000 ນະນາງເນາະ. ເອີ ບໍ່ໃຫ້ເຮົາແຕ່ 150,000. ບໍ່. ໂດຍ. ເຂົາໃຫ້ບໍ່ຖືກຫັ້ນລະ. ເອີ ເຮົາບໍ່ເປັນໄລນະ. ບໍ່ໄປຖາມບໍ່ເລີຍ? ເຮີ ບໍ່ຈັກແລ້ວ ມັນ ຈັກມື້ແຫຼະ? ສອງສາມມື້. ຢາກຊິໄປອີກບໍ່ເລີຍ ເກົ່າ? ເຮີ ມື້ໜ້າພຸ້ນແຫຼະ. ມື້ໜ້າ. ໂດຍ. ເອີ ເຮີ ໄປມື້ໜ້າຖາມເອົານະນາງເນາະ. ຍັງ 150,000 ເນາະ. ໄປກັບເມຍເຈົ້າບໍ່? ເຮີ ອີນາງ ຍັງໄປບໍ່ນະ? ໄປນຳ ເຮີ ບໍ່ໃຫ້ໄປດອກ ເມຍເຮົາບໍ່ໃຫ້ໄປດອກ. ດຽວຈັກໜ່ອຍເມື່ອຍເນາະ. ໂດຍ. ບໍ່ໃຫ້ເມຍໄປ ໃຫ້ເອົາລູກຢູ່ເຮືອນນະອີນາງ. ເອົາລູກຢູ່ເຮືອນ ໃຫ້ເຈົ້າໄປຜູ້ດຽວ. ໂດຍ ໄປຫາແລ້ວ ຫາຮັບຈ້າງພໍໄດ້ຊື້ເງິນ ເອີ ໄດ້ເງິນຊື້ຢາ. ເອີ ຫຼົງໆລືມໆ ບໍ່ແມ່ນ ບໍ່ທັນເຖົ້າເດ້ ຍັງວ່າລືມລະຫະ. ເຮີ ບໍ່ຈັກແລ້ວ. ສົງໄສຈັດຫຼາຍແລ້ວ. ໂອ້ ບໍ່ທັນເຖົ້າຈັ່ງໃດນະ ເຮົາກະ 30 40 ແລ້ວ. ໂອ້ 40 ແລ້ວວ່າສ່ຳນີ້. ໂດຍ. ປາດ ເພາະວ່າທີ່ເຈົ້າລືມອາຍຸ. ເຮີ ບໍ່ນາ ບໍ່ໄດ້ລືມນະ. ບໍ່ໄດ້ລືມ. ໂດຍ. ສ່ຳນີ້ນີ້ເຂົາວ່າເຈົ້າປະມານ 25 26 27 ເພິ່ນວ່າ. ເຮີ ບໍ່ແມ່ນດອກ ເຮົາເຖົ້າແລ້ວນະ. ເຖົ້າແລ້ວ. ໂດຍ. 40. ໂດຍ. ໜ້າສ່ຳນີ້ 40 ບັດເມຍໄດ້ເທົ່າໃດ? ເຮີ ຍັງ 12 ປີ. ໂອ້ 12 ປີ. ໂດຍ. ປາດ ແມ່ນບໍ່ 12 ປີເມຍເຈົ້ານະ? ເຮີ ກໍແມ່ນແລ້ວ. ເພາະວ່າທີ່ລືມອາຍຸເມຍອີກ ແມ່ເຈົ້າກໍວ່າ 12 ໄປເລີຍ. ເຮີ ກໍ 12 ແລ້ວ. ປາດ ແມ່ 12 ປີພຸ້ນເນາະ. 12 ປີຄືວ່າໃຫຍ່ປານນີ້ເນາະ. ເຮີ ເອີ ຜູ້ຍິງກໍໃຫຍ່ໄວແລ້ວ. ບໍ່? ໂດຍ. ເຈົ້າ 40 ໄວແທ້ໆເນາະ. 40. ຄືວ່າລືມແລ້ວ ລືມອາຍຸອີກ. ເຮີ ບໍ່ນາ ບໍ່ໄດ້ລືມນາ. ບໍ່ໄດ້ລືມ. ໂດຍ. ເຮີ້ຍເນາະ ອາຍຸສ່ຳນັ້ນເນາະ. ໂດຍ. ສ່ຳນີ້ແຫຼະ ຊິໄດ້ສຳພາດເດີ. ໂດຍ. ຊິໄດ້ເມືອກ່ອນແຫຼະ ເຈົ້າອອກໄຮ່ອອກນາເນາະ. ໂດຍ. ໄປສວນເດ້. ສ່ຳນີ້ແຫຼະ ພີ່ນ້ອງ ຊິໄດ້ສຳພາດເພິ່ນເນາະ. ເອົາ ສຳບາຍດີເນາະ ລາກ່ອນເນາະພີ່ນ້ອງ ບາຍບາຍ. ໂດຍ.